ແຕ່ວ່າໂຕວ່າເພິ່ນຊິເຮັດເຮືອນໃຫ້ນີ້ ຄືອີ່ຕົນທັງນ້ອງ ຄືນ້ອງບອງມີນ້ອງນ້ອຍໆຊັ້ນນະ ໂດຍ ຢ້ານນອນຕາກແດດຕາກລົມລະເຮັດໃຫ້ ມື້ໃດມື້ໜຶ່ງມາແລ້ວ ນ້ອງກັບນ້ອງບອງປະກັນ ນ້ອງກໍໄປເອົາເມຍໃໝ່ ນ້ອງບອງກໍໄປເອົາຜົວໃໝ່ ບັດນ້ອງກໍມີນ້ອງຊາຍ ນ້ອງບອງກໍມີນ້ອງສາວ ແລ້ວນ້ອງຊາຍກັບນ້ອງສາວນະມາເອົາກັນ ເອີ ເນາະ ງງ ເອີ ນັ້ນແຫຼະ ໃຊ່ເນາະ ເພິ່ນຊິຊ່ອຍ ທີ່ຜູ້ໃຫຍ່ເພິ່ນຊ່ອຍແທ້ໆ ຕອນແລກນີ້ມັນຊ່ອຍນ້ອງບອງ ແມ່ນ ເວົ້າງ່າຍຄືນ້ອງນີ້ກໍບໍ່ໄດ້ກ່ຽວໃດ ເອີ ນ້ອງກໍບໍ່ໄດ້ກ່ຽວ ນ້ອງກັບນ້ອງຊາຍນີ້ບໍ່ກ່ຽວເລີຍ ຄືວ່າເພິ່ນຊ່ອຍນ້ອງບອງແຕ່ຕົ້ນ ຊ່ອຍນ້ອງບອງກັບນ້ອງຫັ້ນ ແມ່ນ ຕາມແຕ່ຕົ້ນແຫຼະ ຄືນ້ອງມາຢູ່ນຳນ້ອງບອງຊື່ໆ ປະມານນັ້ນ ລົງແລ້ວແຕ່ເຮືອນ ໄປເບິດແລ້ວ ໄປເບິດແລ້ວ ແມ່ນ ໄປ ນ້ອງນະບໍ່ໄດ້ຢູ່ແລ້ວ ເຮືອນຫຼັງນັ້ນນະ ກັບເມຍນະ ກັບເມຍໃໝ່ນະ ເອີ ໄປຢູ່ສາລະວັນ ບໍ່ແມ່ນ ສາລະວັນຄືນ້ອງບອງ ສາລະວັນ ເອີ ບອງໄປເອົາຜົວຢູ່ສາລະວັນ ແມ່ນ ແຕ່ວ່ານ້ອງຕູນນີ້ໄປເອົາເມຍໃໝ່ມາຢູ່ເຮືອນຫຼັງນັ້ນ ເອີ ເອີ ໂພດໂພເນາະ ເອີ ປະນ້ອງບອງແລ້ວເອົາເມຍໃໝ່ມາຢູ່ ແມ່ນ ຕັ້ງໂພດເລີຍ ກໍໂພດຢູ່ ເອີ ບໍ່ໄດ້ ເອົາ ອ້າຍບໍ່ໄດ້ເອົາເລື່ອງນະ ເອີ ມີແຕ່ວ່າ ເຫັນແຕ່ ມີແຕ່ເພິ່ນ ກໍເຫັນມີແຕ່ໃນຄລິບແບບວ່າຂໍຂະມາ ແມ່ນ ເອີ ຖ້າວ່າອ້າຍບໍ່ຍອມກໍເອົາເລື່ອງ ກໍມັນກໍຕ້ອງຍາວຫັ້ນແຫຼະ ແມ່ນ ເອີ ມັນບໍ່ຈົບ ອ້າຍຊິເອົາຈົນພຸ້ນກໍໄດ້ ຕິດຄຸກກໍໄດ້ ແຕ່ວ່າເຮົາ ເອີ ຈັກຊິເຮັດໄປເຮັດຫຍັງນະ ເນາະ ມັນອີ່ຕົນ ເຮົາກໍອີ່ຕົນ ຕົນເມຍ ຕົນເມຍກັບລູກອີກ ເມຍກັບລູກ ເມຍກໍຍັງຖືພາ ເປັນບາບເປັນກຳອີກນະ ອ້າຍບໍ່ຢາກສ້າງເວນສ້າງກຳ ກໍເລີຍວ່າ ຈັກເດືອນແລ້ວເມຍລະຖືພາ ເຫັນ 5-6 ເດືອນນະບໍ່ ຕະເປາະ ຈັກແລ້ວ ແຕ່ວ່າເຮົາເຫັນຢູ່ ແຕ່ເຮົານັບຖືໃຈເຈົ້າອີ່ຫຼີ ຊິຍ່າງເຂົ້າໃສ່ ຊິຍ່າງເຂົ້າໃສ່ ຄັນເຂົາວ່າ ໜຶ່ງ ຖ້າເຈົ້າບໍ່ໄດ້ຖ່າຍຄລິບໃນຕອນນັ້ນ ແລ້ວກະບ່າວຈິດບໍ່ໄດ້ມາຫັ້ນ ກໍຢ້ານມີແທ້ໆ ກໍມີຫັ້ນແຫຼະ ອ້າຍກໍບໍ່ໄດ້ວ່າຮັບປະກັນຕົວເອງເດ້ ເອີ. ອ່ະ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ກໍຢູ່ທີ່ບ້ານນ້ອງບອງເພີນ ພີ່ນ້ອງເອີຍ ອາກາດກໍຊິໜາວໆແດ່ເດີ ພີ່ນ້ອງເດີ ມື້ນີ້ກໍທາງບ່າວຕຽງລາວມາແຕ່ເຊໂປນເນາະ ພີ່ນ້ອງເນາະ ຫຼືວ່າແຕ່ສະຫວັນນະເຂດ ພີ່ນ້ອງເອີຍ ໂອ້ ດົນແລ້ວ ຫຼາຍມື້ຫຼາຍວັນທີ່ບໍ່ໄດ້ເຫັນໜ້າກັນ ພີ່ນ້ອງເອີຍເນາະ ກໍດຽວຊິໄປຖາມເບິ່ງອາການທາງນັ້ນ ໜາວບໍ່? ໂອ້ ເຫັນເລື່ອງລາວຊ່ວງນັ້ນຮ້າຍແຮງ ແຮງອີ່ຫຼີທາງສະຫວັນນະເຂດພຸ້ນ ພີ່ນ້ອງເອີຍເນາະ ກໍມີວ່າດາມອກດາມາແດ່ ໂຕ ອ່ະ ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງ ເບົາໂກຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ ອ່ະ ມື້ນີ້ກໍມາຢູ່ທີ່ບ້ານນ້ອງບອງ ພີ່ນ້ອງເອີຍເນາະ ແລ້ວກະທາງບ່າວຕຽງເພິ່ນມາແຕ່ເຊໂປນ ຫຼືວ່າແຕ່ສະຫວັນນະເຂດ ເປັນຈັ່ງໃດ ອາກາດເບື້ອງນັ້ນໜາວບໍ່? ໄດ້ບໍ່ຊ່ຳນີ້? ຫຼືວ່າທາງນັ້ນໜາວກວ່າ ຫຼືວ່າທາງນີ້ໜາວກວ່າ? ດຽວເຮົາໄປເບິ່ງໄປລຸ້ນນຳກັນເລີຍ ພີ່ນ້ອງເອີຍ ໄປຖາມເພິ່ນ ແລ້ວກະຊ່ວງນັ້ນເຫັນເພິ່ນຂຶ້ນໄປກະມີດາມອກດາມາ ພີ່ນ້ອງເອີຍເນາະ ປ້າ ເຮົານັບຖືໃຈເພິ່ນອີ່ຫຼີ ພີ່ນ້ອງເອີຍເນາະ ໃຈທາງບ່າວຕຽງລາວໃຈເຢັນແຮງຕອນນັ້ນເດ້ ໂອ້ ຄັນເປັນບ່າວໂກນີ້ ໂອ້ ບ່າວໂກວ່າຈັກຊິຊ່ຳໃດ ພີ່ນ້ອງເອີຍເນາະ ບາງຄົນ ແຕ່ວ່າເບິ່ງທາງອ້າຍຕຽງລາວ ໂອ້ ໃຈເຢັນແຮງ ພີ່ນ້ອງເອີຍເນາະ ອ່ະ ດຽວເຮົາຂຶ້ນໄປທັກທາຍເພິ່ນເລີຍ ພີ່ນ້ອງເອີຍເນາະ ເພາະວ່າເພິ່ນຢູ່ເທິງ ເພິ່ນກໍຖ່າຍນ້ອງບອງກັບນ້ອງບອງ ແລ້ວກະບ່າວຕູນເພິ່ນລຽບຮ້ອຍ ພີ່ນ້ອງເອີຍເນາະ ໄປ ດຽວເຮົາຂຶ້ນໄປນຳກັນເລີຍ ພີ່ນ້ອງເອີຍເນາະ ຖ່າຍຄລິບກ່ອນເດີ ພີ່ນ້ອງເດີ ຖ່າຍຄລິບເດີ ພີ່ນ້ອງ ໂອ້ ສະບາຍດີພໍ່ແມ່ ສະບາຍດີເດີ ໂຕ ບາດນີ້ເຫັນຢູ່ບໍ່ເດ້? ໂອ້ ມືດ ໃສ່ກົມຈ້ະ ໄຫນແລ້ວ ໂອ້ຍ ອ້າຍຕຽງຕິດໄມນີ້ ຖາມຈັກໜ້ອຍໜຶ່ງ ເຈົ້າສຳພາດເຂົາບໍ່ບັດນີ້? ສຳພາດນຳກັນ ເອີ ກໍສຳພາດແນ່ເນາະ ສອງຄົນເພິ່ນນີ້ ເຄີຍໄປແຕ່ສຳພາດໝູ່ເນາະ ໝູ່ສຳພາດເຮົາບາດ ເອົາມາ ນ້ອງບອງ ຫຍັບໄປຫັ້ນແດ່ ເອົາ ບາດນີ້ ເອົາ ມາ ມາ ຫຍັບມາ ຫຍັບມາ ເປັນຈັ່ງໃດ ບ່າວຕຽງ ທາງນີ້ກັບທາງພຸ້ນ ອາກາດສ່ຳກັນບໍ່ ຫຼືວ່າທາງນີ້ໜາວກວ່າ ຫຼືວ່າທາງພຸ້ນໜາວກວ່າ? ແຕ່ວ່າລ່າສຸດອ້າຍລົງມານີ້ກໍສ່ຳກັນໄດ໋ ສ່ຳກັນບໍ່? ເພາະວ່າຢູ່ພຸ້ນມັນກໍໜາວເດ້ ເອີ ເພາະອ້າຍລົງມາແຕ່ເຊໂປນ ຍາມໜາວລະເດ້ ມັນກໍໜາວ ມັນໜາວ ມັນລົມພ້ອມ ເອີ ລົມແຮງອີກ ທາງນີ້ກໍ ເທິງລຸ່ມຄືກັນເດ້ ບາງມື້ນະ. ກໍ 10 ປາຍຄືກັນເດ້ ອົງສາ 12 13 ຄືກັນເດ້ ຢູ່ພຸ້ນບໍ່? ອໍ ໂທ້ ຈະມາໂຫດແທ້ຊັ້ນນະ. ອີ່ຫຼີ ມັນບໍ່ໄດ້ມີແດດຄືກັນນັ້ນແຫຼະ ຢູ່ຫັ້ນກໍໜັກຢູ່. ບໍ່ມີແດດບໍ່ຢູ່ພຸ້ນ? ແຕ່ວ່າຢູ່ນີ້ຫັ້ນຍາມເຊົ້າຫາທ່ຽງມັນມີເດ້. ຢູ່ພຸ້ນບໍ່ມີແລ້ວບໍ່? ບໍ່ມີເລີຍ ເບິດມື້ເລີຍ. ແຕ່ຊ່ວງມັນໄດ້ ແຕ່ວ່າມັນຊ່ວງບໍ່ໜາວກໍ ຊ່ວງຍາມມີກໍມີ. ໄດ້ໆ ໂຄມຈະບໍ່ມີ ເປີດຂ້າງເດ້ ຕົວແຍ່ໃສ່ຕາກໍໄດ້ ເອົາລົງລຸ່ມເດີ. ຫ້ວຍ ລົງລຸ່ມ ຫັກລົງລຸ່ມ ໂອເຄ ໂອເຄ ເພາະມັນແຮງ ແຮງອີ່ຫຼີເດ້ພີ່ນ້ອງເນາະ ເຮົາເບິ່ງບໍ່ໄດ້. ມີແຕ່ເຮົາສ່ອງໄປວ່າ ຊ່ຳຕາລົດພຸ້ນເນາະ. ຄັນເບິ່ງຈັ່ງຊີ້ນີ້ ບໍ່ໄດ້ ບໍ່ໄດ້ ມັນເສຍ ບໍ່ນີ້ ຊ່ຳຕາ ເພິ່ນໄດ້ຕັ້ງຢູ່ຕູ້ເຢັນ. ເອົາຂຶ້ນຝາພຸ້ນກໍໄດ້ ເອົາຂຶ້ນພຸ້ນ ມັນເຫື່ອລົງມາ ເນາະ. ທໍລະມານ. ນີ້ ແຕ່ໄກມັນຊິໄດ້ຢູ່ພຸ້ນ ບໍ່ໄດ້ຄືເກົ່າ ໄກກໍບໍ່ໄດ້. ເບິ່ງບໍ່ໄດ້ ຊ່ຳນີ້ກໍໄດ້ແລ້ວນະ ເຫັນແລ້ວ. ນັ້ນແຫຼະ ມັນ ກາງຄືນ ໄດ້ເຫັນຫຼາຍກໍເຫັນຊິວ ກາງຄືນກໍມັນມືດຈັ່ງຊີ້ແຫຼະເນາະ. ແຕ່ວ່າທາງນີ້ ມື້ນີ້ກໍຄືບໍ່ມີລົມປານໃດທາງນີ້ ແຕ່ວ່າທາງບ້ານ ໂອ້ ລົມພຸ້ນ ເດິກໆ ພຸ້ນລົມແລ້ວທາງນັ້ນ ອາກາດ ໂອ້ ໜາວ ສາມມື້ແລ້ວບໍ່ໄດ້ອາບນ້ຳ. ເວົ້າອີ່ຫຼີນີ້ ອີ່ຫຼີ. ໂອ້ ເນົ່າ ແຕ່ວ່າ ເພາະວ່າມີກິ່ນຫຍັງເດ້ ວ່າມີກິ່ນນີ້ ແຕ່ວ່າ ຜູ້ນ້ອງເມກໄປແລ້ວ ຜູ້ ບໍ່ໄຫວແລ້ວ ບໍ່ໄຫວໄປເນາະ. ບໍ່ຕູນເດ້ ຈັກມື້ເລີຍ. ແມ່ນບໍ່ ເວົ້າກັບເຮົາອີກ ຄືວ່າບໍ່ໄດ້ອາບ ຢູ່ໃກ້ຜູ້ສາວເດ້ ອາບໄວ້ກ່ອນ. ບໍ່ ນ້ອງບອງລາວວ່າ ຄັນບໍ່ຕູນບໍ່ອາບນ້ຳ ຈະບໍ່ໃຫ້ຂຶ້ນເຮືອນ ໃຫ້ຂຶ້ນບໍ່ບັດນີ້? ໂດຍ ມື້ນັ້ນ ມື້ກິນເຂົ້າອັນນີ້ ເພິ່ນວ່າ ຄັນບໍ່ຕູນບໍ່ອາບນ້ຳ ຊິບໍ່ໃຫ້ຂຶ້ນເຮືອນ. ອາບຄືກັນພີ່ນ້ອງເອີຍ ແຕ່ວ່າບ່າວໂກ້ນີ້ເວົ້າຄວາມຈິງເລີຍ ສາມມື້ ເວົ້າອີ່ຫຼີບໍ່ນີ້? ອີ່ຫຼີ. ເຮີ້ຍ ແຕ່ວ່າຕອນເພນອາບແລ້ວ. ແຕ່ວ່າຂ້ອຍເວົ້າຫຍອກຢູ່ເດ້ ແຕ່ວ່າບໍ່ອາບນ້ຳ ມັນຍັງເວົ້າໃນຄລິບນະ ແຕ່ວ່າອາບເຊົ້າແລງທຸກມື້. ເອົາຕຽງບໍ່? ໂອ້ ບໍ່ອາບບໍ່ໄດ້ຕິ ມັນນອນບໍ່ຫຼັບຕິ. ຂ້ອຍຫັ້ນ ບໍ່ໄດ້ ມັນມຸດມັກ ມື້ຊືນກໍບໍ່ໄດ້ອາບ ເພາະວ່າມາແຕ່ສວນກໍຊ່ຳນີ້ ລ້າງຕີນ ມາແຕ່ສວນອີກ ມາແຕ່ສວນ ເກັບກາເຟ ແຮງໜັກຢູ່ນະ. ແຕ່ຄວາມຈິງເລີຍ ເກັບກາເຟ ວ່ານ້ຳ ຄວາມຈິງເລີຍວ່າ ມັນໜາວ ມັນເຢັນເດ້. ມັນເຢັນແຮງ ທາງນັ້ນມັນມີລົມ ຂີ່ລົດເດ້ ຂີ່ລົດຈັກມາ ໂອ້ ມືຈົນແຂງພຸ້ນ. ຂີ່ລົດຈັກມາແຕ່ສວນ ແຕ່ພູພຸ້ນ. ກໍເລີຍມີແຕ່ລ້າງຕີນ ລ້າງມື ເຂົ້າບ່ອນຫົ່ມ ຜ້າຫົ່ມ ເຂົ້າບ່ອນນອນ ບາດແລ້ວອຸ່ນໆແດ່ແລ້ວ ຮ່າງກາຍອຸ່ນແດ່ແລ້ວ ກໍຈຶ່ງມາກິນເຂົ້າຫັ້ນນະ. ແຕ່ວ່າ ໂອ້ຍ ບໍ່ຈັກທາງບ້ານເຮົາຕຽງຈັກໜາວແຮງບໍ່ທາງນັ້ນ 10 ປາຍຢູ່ ຄືວ່າເຫັນ 10 ເທົ່າໃດ 13 12. ໂອ້ ຈະມາໜາວ ມີລົມຢູ່ວ່າທາງນັ້ນ ລົມແຮງເພາະ ຕາຈະຈັກຕີ ລົມມີເດ້. ບ່າວໂກ້ຈົນໃສ່ເສື້ອນີ້ສາມຜືນບັດນີ້ ທາງໃນຜືນໜຶ່ງ ແລ້ວກໍເສື້ອແຊມມັນເດ້ ເສື້ອແຊມສີດຳ ແລ້ວກໍເສື້ອອຸ່ນຕົວນີ້ເດ້. ອໍ ໂທ້ ຂ້ອຍຄິດວ່າເຈົ້າຕຸ້ຍຂຶ້ນ ບໍ່ແມ່ນເນາະ. ບໍ່ແມ່ນ ເສື້ອ ມັນເປັນນຳເສື້ອພີ້ ມັນໜາວແຮງເດ້ ມັນເຢັນ ເວລາ ກໍມັນຊິໃສ່ແບບນີ້ກໍຄືຂີ່ລົດກາງຄືນນະ ມັນໜາວ. ຖ້າວ່າຕອນເວັນນີ້ກໍທຳມະດາ ໃສ່ເສື້ອທຳມະດາກໍໄດ້. ແຕ່ວ່າເວລາຂີ່ລົດມັນຕ້ອງໄດ້ຄົບຊຸດແຫຼະ ບໍ່ໃຫ້ມັນໜາວ. ເຖິງວ່າຊິເດີນທາງໄກກໍບໍ່ເປັນຫຍັງ ຂໍແຕ່ອຸ່ນ ຮ່າງກາຍອຸ່ນ. ກິນເຂົ້າອີ່ນ້ຳແລ້ວວັນນີ້? ກິນມັນເຮືອນນ້ອງເມກແລ້ວ. ໂອ້ ໂດຍ ກິນເຂົ້າຢູ່ຫັ້ນ. ຮຽບຮ້ອຍແລ້ວ. ຈະໄດ້ງານຫຼາຍບໍ່ທາງພຸ້ນ? ທາງ ຫຼາຍຢູ່. ຕົວເອງເຫັນຈະເມືອຄັ້ງກ່ອນຫັ້ນ ຄັ້ງແລ້ວເທື່ອນີ້ເມືອ ຄືວ່າດຣາມາທາງນັ້ນແມ່ນບໍ່? ດຣາມາ ໂອ້ ເຮົາຍອມຮັບເດ້ ໃຈເຈົ້າ ຍອມຮັບໃຈເຈົ້າເຢັນອີ່ຫຼີຢູ່ຫັ້ນ. ມັນກໍບໍ່ເຢັນດອກ ແຕ່ມັນກໍອົດເອົານີ້ແຫຼະ. ອົດອີ່ຫຼີຢູ່ຫັ້ນ ເບິ່ງບ່າວໂກ້ເບິ່ງ ໂອ້ ຈົນຕົກໃຈແທນເລີຍລະ ຈົນ ຕື່ນເຕັ້ນໃນຕອນນັ້ນ ເອົ້າ ບໍ່ ຊິມີເລື່ອງແລ້ວຈັກ ໄດ້ເບິ່ງໃນຄລິບເພິ່ນ ນ້ອງກໍເລີຍຈົນໄຫ້ ບໍ່ ແມ່ນ ຄລິບຕົວນັ້ນ ຕົວເອງຈົນຕົກໃຈຄືກັນ ໄດ້ເບິ່ງໃນຄລິບຕົວນັ້ນ ໂອ້ໂຫ ເບິ່ງນີ້ ເອົ້າ ຄືວ່າ ຄືມີເລື່ອງນຳບັດນີ້ນີ້ ມັນ ຂອງແທ້ເດ້ນ້ອງ ເໝືອນຄອນເທັນເດ້ ຂອງແທ້ ຫາກເຫັນເລີຍ ອາການໃນຕຽງນີ້ຢູ່ບ່ອນນັ້ນແຫຼະ ເຫັນຄັ້ງແລກເລີຍ ເຫັນແບບວ່າຂຶ້ນອັນນັ້ນ ຂຶ້ນເລີຍຈັ່ງຊີ້ ໄດ້ເຫັນຄັ້ງແລກເລີຍ ໄປນຳກັນຫຼາຍ ຂຶ້ນໄປຫຼາຍທີ່ຫຼາຍບ່ອນ ແລ້ວກໍຫຼາຍເທື່ອ ຫຼັງໃໝ່ໜ້າໃໝ່ ອາລົມແບບດຽວເບິດ ແບບນັ້ນຄືຄົນແບບນີ້ນະ ຫາກະເຫັນມື້ນັ້ນແຫຼະ ໃນຄລິບ ມື້ນັ້ນບໍ່ ແປກ ຕົວເອງຫັ້ນເບິ່ງ ໂອ້ ທຳອິດກໍໃຈສັ່ນຄືກັນ ແບບຕື່ນເດ້ ເຮົາຕື່ນ ໂອ້ ມີເລື່ອງກັນແລ້ວບໍ່ຈັກ ເອງວ່າ ອັນມື້ນັ້ນພໍດີບ່າວຕຽງໄປຈັກຄົນມື້ນັ້ນ ກັບນ້ອງເມກ ກັບນ້ອງເມກ ສອງຄົນ ແລ້ວກໍມີຜູ້ໜຶ່ງບ່າວຈິດເດ້ໄປນຳຫຼັງ ພໍດີໄປທັນແລ້ວ ລາວກໍເຂົ້າໄປຫ້າມມາເດ້ ຄັນບໍ່ຫ້າມ ລາວບໍ່ຫ້າມກໍຈັກຊິແນວໃດແຫຼະ ບໍ່ແນ່ໃດ ເຫັນບໍ່ ອ້າຍຍ່າງເຂົ້າໄປໃສ່ນະ ກຶກບໍ່ໄດ້ແລ້ວ ຫາຍ່າງເຂົ້າໄປ ຄິດໄດ້ຈຶກເດ້ ແຕ່ວ່າຜູ້ເຖົ້າຢູ່ບ້ານນ້ອງນີ້ກໍເບິ່ງຄືກັນເດ້ ກັນວ່າເຂົາຫຶ້ນແທນ ໃຫ້ຂ້ອຍເດ້ ບໍ່ວ່າຈະໃຜເດີເນາະ ບໍ່ວ່າຈະໃຜເດ້ ໂຕນັ້ນຫຶ້ນຄືກັນແຫຼະ ໂອ້ຍ ຄົນແຊັດ ຕີເລີຍ ຄົນແຊັດມາຫາອ້າຍນັ້ນ ຈະບໍ່ໄດ້ຫຼັບໄດ້ນອນ ກໍຈະໄປຕີແທນ ບອກນ້ອງຈະໄປຕີໃຫ້ ຢູ່ໃສບອກວ່າມາ FC ເຮົານີ້ແຫຼະ ບອກວ່າຢ່າແລ້ວ ບໍ່ ມັນແລ້ວແລ້ວກໍແລ້ວ ວ່າບໍ່ຢາກໃຫ້ເລື່ອງມັນຍືດຍາວ ໂອ້ຍ ມັນບໍ່ໄດ້ຍອມນະ ຕື້ຢູ່ ບອກນະອ້າຍ ບອກນະ ບ້ານໃດ ໂຫດອີ່ຫຼີເນາະ ແບບບໍ່ຍອມເລີຍ ບໍ່ຍອມ ຫຼາຍແຮງ ບໍ່ຍອມນະ ຕົວເອງເບິ່ງ ເອົ້າ ຕົວເອງນີ້ມຶນແທນເດ້ ຕົວເອງເບິ່ງຕາມຶນແທນ ເອົ້າ ຄືວ່າໃຫ້ເພິ່ນນັ້ນໄປຂຶ້ນຢູ່ເຮືອນນັ້ນ ແຕ່ວ່າເນາະ ແມ່ນໆ ກັບເມຍເພິ່ນນະ ກັບເມຍຫັ້ນແຫຼະ ເຮົາກໍຫວັງດີຫັ້ນແຫຼະ ກໍນອນຕາກແດດຕາກລົມ ແລ້ວກໍຢາກໃຫ້ຂຶ້ນມານອນຢູ່ເຮືອນ ເພິ່ນວ່າຢາກຮ້າຍຈ້ອຍ ເພິ່ນວ່າຖືກບັງຄັບອີກ ບັງຄັບໃຫ້ຂຶ້ນເຮືອນຂຶ້ນຊານ ຄົນກໍນັ້ນແດ່ນະ ຕ້ອງຊິເວົ້າອະໄລກໍໄດ້ ຄືເຮົາຮູ້ກັນຫັ້ນແຫຼະ ເຫັນເມຍລາວກະ ເມຍລາວແຕ່ວ່າຜູ້ນ້ອຍໆ ຜູ້ນັ້ນຫັ້ນ ຄືຈັ່ງວ່າໄປນອນຢູ່ກະຕຸບນ້ອຍຕອນນັ້ນຫັ້ນ ໃຫ້ໄປນອນຢູ່ເຮືອນນັ້ນ ບໍ່ໄປນະ ແຕ່ອີ່ຕົນແຮງເມຍລາວກະຖືພາ ນັ້ນແຫຼະ ນັ້ນແຫຼະ ຄືປະເດັນມັນນະ ເຮືອນນະເພິ່ນເຮັດໃຫ້ເມຍ ໃຫ້ເມຍ ເມຍກັບເອື້ອຍເມຍ ແຕ່ວ່າຕອນນັ້ນເພິ່ນເອົາກັນແລ້ວບໍ່ກັບ ຍັງ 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 ແລ້ວຜູ້ນັ້ນນະມາທີຫຼັງ ມາທີຫຼັງ ແລ້ວຄືປະເດັນມັນນີ້ ອ້າຍວ່າຢ່າໃຫ້ເມຍມັນຂຶ້ນນອນ ໂດຍ ເຈົ້າຜູ້ຜົວນະຊິຂຶ້ນນອນບໍ່ນອນກໍແລ້ວແຕ່ນະ ເພາະຜູ້ໃຫຍ່ເພິ່ນອີ່ຕົນເມຍຫັ້ນ ໂດຍ ແຕ່ບັດນີ້ຜູ້ນີ້ບໍ່ຂຶ້ນນອນກໍເມຍກໍບໍ່ຂຶ້ນອີກ ຫັ້ນນະ ມັນກໍເລີຍເວົ້າຍາກຢູ່ຫັ້ນແຫຼະ ກໍຜິດໃຈກັນອີກເນາະ ມັນກໍຄືວ່າອ້າຍໄປບັງຄັບເຂົາ ແຕ່ມັນກໍບັງຄັບອີ່ຫຼີຫັ້ນແຫຼະ ບັງຄັບໃຫ້ຂຶ້ນ ແມ່ນ ໃຫ້ບັງຄັບໃຫ້ນອນຢູ່ອຸ່ນເນາະ ບໍ່ແມ່ນວ່າບັງຄັບໃຫ້ໄປນອນຢູ່ໜາວ ເຮືອນກໍຫຼັງບັກໃຫຍ່ເຕີບ ໃຫຍ່ ໃຫຍ່ກວ່າເຮືອນນ້ອງບອງອີກ ແມ່ນ ແລະເປັນເຮືອນດິນ ມີສອງຫ້ອງແບບນີ້ແຫຼະນີ້ ຫ້ອງໃຜຫ້ອງລາວ ອ້າຍເພິ່ນນອນຫ້ອງໜຶ່ງ ແລ້ວກະຍັງເຫຼືອອີກຫ້ອງໜຶ່ງວ່າງ ເນາະ ກໍເບິ່ງຢູ່ ແຕ່ບໍ່ຮູ້ລາຍລະອຽດ ແຕ່ວ່າ ແຕ່ ຕຽງລອງເວົ້າເບິ່ງຄ່າວໆ ແບບເຮືອນຫຼັງນັ້ນມີໃຜແດ່ ຢູ່ຫັ້ນ ຄືອ້າຍເວົ້າຫັ້ນແຫຼະ ຖ້າເວົ້າແລ້ວມັນກໍຊັບຊ້ອນໜ້ອຍໜຶ່ງເນາະ ມັນຊັບຊ້ອນເນາະ ກໍຟັງຢູ່ ແມ່ນ ເຮົາບໍ່ໄດ້ເບິ່ງແຕ່ ແມ່ນ ມັນຊັບຊ້ອນແຫຼະ ມັນ ບໍ່ໄດ້ເບິ່ງແຕ່ ຊັບຊ້ອນແຫຼະ ຖ້າວ່າຜູ້ໃດບໍ່ເຂົ້າໃຈອີ່ຫຼີແລ້ວມັນກໍຈະງົງຫັ້ນນະ ເດີ ຄືສົມມຸດວ່ານ້ອງກັບນ້ອງບອງ ແບບນີ້ເລີຍ ແບບນີ້ແຫຼະ ແບບຜູ້ໃຫຍ່ເພິ່ນເຮັດໃຫ້ນີ້ແຫຼະ ແຕ່ວ່າເປັນຜົວເປັນເມຍກັນແລ້ວ ນ້ອງກັບນ້ອງບອງ ເພິ່ນຊື້ໃຫ້ເບິດທັງສອງຄົນ ນ້ອງບອງເພິ່ນມີນ້ອງຢູ່ນຳກັນ ແຕ່ ນະ ຕອນນັ້ນນະ ນ້ອງກໍຄືຜູ້ທ້ອງປຸ້ງນີ້ແຫຼະ ເພິ່ນກໍເຮັດ ເພິ່ນອີ່ຕົນທັງນ້ອງຫັ້ນ ນ້ອງສອງຄົນ ທັງນ້ອຍໆນະ ເພິ່ນເຮັດໃຫ້ນະ ເວົ້າງ່າຍເຮືອນນະກໍໄດ້ເພາະເຂົານະ ເພາະວ່າຊື້ທີ່ອີກປະເດັນໜຶ່ງ ເພິ່ນຊື້ທີ່ໃຫ້ຢູ່ອີກປະເດັນໜຶ່ງ ແຕ່ວ່າຕົວວ່າເພິ່ນຊິເຮັດເຮືອນໃຫ້ນີ້ ຄືອີ່ຕົນທັງນ້ອງ ຄືນ້ອງບອງມີນ້ອງນ້ອຍໆຊັ້ນນະ ຢ່ານອນຕາກແດດຕາກລົມລະເຮັດໃຫ້ ມື້ໃດມື້ໜຶ່ງມາແລ້ວ ນ້ອງກັບນ້ອງບອງປະກັນ ນ້ອງກໍໄປເອົາເມຍໃໝ່ ນ້ອງບອງກໍໄປເອົາຜົວໃໝ່ ບັດນ້ອງກໍມີນ້ອງຊາຍ ນ້ອງບອງກໍມີນ້ອງສາວ ແລ້ວນ້ອງຊາຍກັບນ້ອງສາວນະມາເອົາກັນ ງົງ ນັ້ນແຫຼະ ແນວນັ້ນກໍໄດ້ເນາະ ຄືຜູ້ຊິຕີອ້າຍນັ້ນ ນ້ອງຊາຍນ້ອງຫັ້ນ ບໍ່ຊິຕີ ແມ່ນ ອ້າຍນ້ອງຊາຍຂອງນ້ອງ ແມ່ນ. ກໍຄືພວກ ແລະຜູ້ ຊາຍກັບພວກເກົ່ານ້ອງບອງ ແມ່ນ ແລະ ອັນນ່າ ຜູ້ທີ່ທ້ອງປຸ້ງກໍຄືນ້ອງສາວນ້ອງບອງ. ໂດຍ. ຜູ້ທີ່ອ້າຍຢາກໃຫ້ຂຶ້ນມານອນເຮືອນກໍຄືນ້ອງສາວນ້ອງບອງ. ນ້ອງສາວນ້ອງບອງເນາະ ຜູ້ທີ່ນອນຢູ່ລຸ່ມຫັ້ນ. ແມ່ນ ແມ່ນ. ຜູ້ຖືຜ້າຫັ້ນ ຜູ້ນ້ອຍໆນະ. ບັດນ້ອງກັບເມຍໃໝ່ພັດນອນຢູ່ເທິງເຮືອນບັດນີ້ ປະເດັນມັນຫັ້ນ. ປະເດັນນ້ອງບອງ ນ້ອງບອງພັດໄປທາງອື່ນ. ຕົວອ້າຍໄປນຳມັນບໍ່? ແມ່ນ. ໄປທາງໄທ. ແມ່ນ. ຢູ່ໄທ ຢູ່ສາລະວັນ. ຢູ່ສາລະວັນ. ສາລະວັນ. ຢູ່ສາລະວັນ. ນັ້ນແຫຼະ. ເພິ່ນນະໄປແລ້ວ ຄືປະໄວ້ໃຫ້ນ້ອງຢູ່ນະ. ນ້ອງກັບຜົວນ້ອງຄືວ່າ ຄ້າຍໆໝໍກໍ ມັນກໍຢາກຮັບບໍ່ໄດ້ຫັ້ນແຫຼະ. ເອົາ ຄືນ້ອງສາວນ້ອງບອງກັບອັນ ອ້າຍເຂີຍ ນ້ອງຊາຍນ້ອງນີ້ ມາເອົາກັນຢູ່ເຮືອນດຽວກັນ ມັນຊິເປັນຈັ່ງໃດບັດນີ້? ກໍແຄ່ມັນກໍແຍກທາງກັນກັບຕົວນັ້ນຕົວໜຶ່ງ ຄືນ້ອງທັນໄດ້ປະກັນ ເຂົາກໍຢູ່ນຳກັນນັ້ນນະ. ມັນກໍລຳບາກໃຈຢູ່ ຜູ້ເອື້ອຍກໍ ມັນກໍມີນະພີ່ນ້ອງ ແບບນັ້ນກໍໄດ້. ມັນກໍມີເນາະ. ມັນຊັບຊ້ອນນະ ແບບນີ້ຫຼາຍກໍໄດ້ ໂອ້ ບໍ່ຈັກຄວາມເວົ້ານຳເຂົາ ຈັກໄປເອົາກັນແນວໃດ ກໍຍັງວ່າໄປເອົາຄົນອື່ນກໍບໍ່ເອົາຫັ້ນນະ. ເນາະ ໄປເອົາກໍເອົາຄອບຄົວຕົວດຽວກັນ ນີ້ ມັນອັນດຽວກັນ ອັນດຽວກັນນີ້ ຍາດຕິພີ່ນ້ອງກັນນີ້ ແຮ່ງຍາກມັນ. ນັ້ນແຫຼະ. ແຕ່ວ່າທາງນີ້ນີ້ບໍ່ໄດ້ເດ້ ແນວນັ້ນ. ບໍ່ໄດ້ບໍ່? ບໍ່ໄດ້. ບ້ານກໍບໍ່ ມັນບໍ່ມີຄືກັນນະ. ເອົ້າ ແຕ່ອ້າຍເກີດມາກໍຍັງບໍ່ເຫັນດອກ. ບໍ່ເຄີຍເຫັນແບບນັ້ນນະ. ແຕ່ວ່າສອງອ້າຍນ້ອງ ຕອນນີ້ສອງອ້າຍນ້ອງ ຕອນນັ້ນສອງເອື້ອຍນ້ອງກັນ. ເຄີຍ ເຄີຍ ເຄີຍ. ມີບໍ່? ມີບໍ່? ເຄີຍເຫັນຢູ່. ແຕ່ວ່າທາງບ້ານບ່າວໂກນນີ້ບໍ່ໄດ້ ແຕ່ວ່າທາງລາວສົດນີ້ນະ ກໍບໍ່ໄດ້ທີ່ນັ້ນນະ. ຈັກແລ້ວຄຳວ່າ ຄືສົມມຸດວ່ານ້ອງບອງມີນ້ອງສາວ ນ້ອງມີນ້ອງຊາຍເນາະ ແຕ່ວ່ານ້ອງເລີກກັນກ່ອນ ແລ້ວເຂົາຈັ່ງມາເອົານະໄດ້ວ່າຊັ້ນ. ຖ້າຍັງຢູ່ນຳກັນຢູ່ນີ້ບໍ່ມີ ແຕ່ວ່າອ້າຍຍັງບໍ່ມີ. ແນວນັ້ນບໍ່ມີ ແນວນັ້ນ ຖ້າວ່າເລີກກັນແມ່ນໄດ້. ແຕ່ສະໄໝຜູ້ເກົ່າຫັ້ນແຫຼະ. ສະໄໝລຸ້ນເກົ່າ ລຸ້ນໃໝ່ນີ້ບໍ່ມີແລ້ວ. ແມ່ນ. ລຸ້ນເກົ່າຍັງມີ. ມັນຄືແຕ່ເຮົາກໍຮອດບໍ່ຢາກຄິດນະ ຄັນເຮົາແມ່ນບໍ່ລະ ມັນເປັນໄປໄດ້ຍາກຫັ້ນນະ. ສິ່ງທີ່ງາມປານໃດເຮົາກໍໄປຈີບຄົນອື່ນຊະນະ ປະມານນັ້ນ. ຫາຄົນໃໝ່. ແຕ່ນັ້ນເຫັນນ້ອງສາວຜູ້ນັ້ນງາມກໍແມ່ນໜ້ອຍເລີຍ. ຈັກງາມເຮົາຄືນ້ອງເຫັນນັ້ນແຫຼະ ໂອ້ຍ ບໍ່ໄດ້ມີສີມີວັນຫຍັງນະ ອ້າຍຈົນເວົ້າວ່າເປັນປະຈຳເດືອນນະບໍ່ ເວົ້າຂໍໂທດນະພີ່ນ້ອງ. ເບິ່ງນິດໜ້ອຍ ໜ້ອຍດີເດ້. ໜ້ອຍໜຶ່ງນີ້ເບິ່ງລາວ ອ້າຍ 11 ປີ 12 ປີ 12 13 ປີນີ້. ອ້າຍເຫັນມານະ ເຂົານິດໜ້ອຍໜຶ່ງ ຊັ້ນບອກອ້າຍລ້ຽງເຂົາມາຕັ້ງແຕ່ 5-6 ປີຕະກີ້ພຸ້ນນະ ກໍແຕ່ແມ່ມັນທັນໄດ້ຕາຍ. ຕັ້ງແຕ່ອ້າຍເລີ່ມເຮັດຢູທູບ ກໍແຕ່ເລີ່ມຢູທູບເຮັດນີ້ນະ. ມັນ 6 ປີແຫຼະ ບັດນີ້ນະ ມັນແບບຕັ້ງແຕ່ຍັງນ້ອຍໆ ຄິດເບິ່ງ ດຽວນີ້ 12 13 ຕັ້ງແຕ່ເຂົາ 6-7 ປີນະ ຍັງປ້າເປີຍແລ່ນຢູ່ອະ. ກໍເລີຍແບບ ບັດເຫັນຕົວເອງເບິ່ງ ເອົ້າ ເຕັງຕົກໃຈແລ້ວລະ ບາດຕຽງຍ່າງມາທາງນັ້ນ ຈະໄດ້ໄປສັດກຳແພງອີກ ໄປສັດກຳແພງ. ສະແດງວ່າຜູ້ກຳລັງຕອກຫົວຢູ່ ຜູ້ນັ້ນແມ່ນຜົວ ແມ່ນຜົວ ຜົວເກົ່ານ້ອງບໍ ສົມມຸດຜູ້ເກົ່າ ສົມມຸດເນາະ. ແມ່ນໆ ເປັນນ້ອງ ເນາະ ຕອກຫົວຢູ່. ແມ່ນ ແຕ່ຜູ້ທີ່ຍ່າງມາຊິສັດອ້າຍນັ້ນຄືນ້ອງຂອງນ້ອງ ຄືນ້ອງຂອງນ້ອງອີກ. ແມ່ນ ຜູ້ປຸ້ງທ້ອງນ້ອຍໆນັ້ນແມ່ນສາວ ນ້ອງສາວນ້ອງບອງ. ເຂົ້າໃຈແລ້ວ. ເຂົ້າໃຈເນາະ. ຜູ້ທີ່ຊ່ອຍ ທີ່ຜູ້ໃຫຍ່ເພິ່ນຊ່ອຍແທ້ໆ ຕອນແລກນີ້ແມ່ນຊ່ອຍນ້ອງບອງ. ແມ່ນ ເວົ້າງ່າຍຄືນ້ອງນີ້ກໍບໍ່ໄດ້ກ່ຽວໄດ໋. ນ້ອງກໍບໍ່ໄດ້ກ່ຽວ. ນ້ອງກັບນ້ອງຊາຍນີ້ບໍ່ກ່ຽວເລີຍ ຄືວ່າເພິ່ນຊ່ອຍນ້ອງບອງແຕ່ຕົ້ນ. ຊ່ອຍນ້ອງບອງກັບນ້ອງຫັ້ນ. ແມ່ນ ຕາມແຕ່ຕົ້ນແຫຼະ ຄືນ້ອງມາຢູ່ນຳນ້ອງບອງຊື່ໆ ປະມານນັ້ນ. ໂອ້ ນ້ອງຟັງແລ້ວເຈັບຫົວເລີຍ. ໂອ້ຍເນາະ ຄົນອື່ນກໍມາຖາມເດ້ ຄົນອື່ນກໍມາຖາມ ຈັ່ງໃດແບບເລື່ອງອ້າຍຕຽງ ໂອ້ ຄືກັນ ງົງ. ໂຕເພິ່ນມາເລົ່າມື້ທີສອງຫັ້ນ ໂຕເຫັນມື້ອັດຄລິບ ໂຕເອງກໍເບິ່ງງົງ ອ້າວ ງົງ. ບັດມື້ທຳອິດຫັ້ນ ໂຕມື້ໂຕຈະວ່າໃຫ້ນໍ ໃຫ້ຜູ້ນັ້ນໃຫ້ຂຶ້ນເທິງເຮືອນ ເດັງເຂົ້າໃຈຢູ່ໂຕນະ ແຕ່ວ່າໃຫ້ເຈົ້າອັນ ມັນກໍຊັບຊ້ອນແບບນີ້ແຫຼະ ເຮົາຊິອະທິບາຍມັນຕ້ອງໃຊ້ເວລາແມ່ນບໍ່ລະ? ມັນຊັບຊ້ອນ ມັນກໍຈະຍາວໜ້ອຍໜຶ່ງຫັ້ນເດ້. ມີໃຜໄດ້ເຮືອນຕາມມາ ກັບພຸ້ນແຫຼະ ນ້ອງບອງ. ແມ່ນ ທັງນ້ອງບອງກັບນ້ອງສາວ ທັງຜົວຜູ້ຊາຍນີ້ບໍ່ໄດ້ຈັກຄົນເລີຍ. ບັດນີ້ຄັບ ຜູ້ຊາຍອອກ ກໍຍັງຢູ່ບໍ່ ຫຼືວ່າປະກັນ? ອອກບໍ່ອອກກໍແລ້ວແຕ່ເຂົາ ແຕ່ວ່າເຊັນຊື່ໃຫ້ ມີສິດບໍ່? ມີສິດກັບເຂົາ ມີສິດເນາະ ຄືເຂົາໃຫ້ຜົວຢູ່ນຳກໍຢ່າ ແຕ່ວ່າຮອດມື້ໃດມື້ໜຶ່ງປະກັນກໍຄືເຈົ້າບໍ່ມີສິດຫຍັງ. ກໍຄືນ້ອງບອງນີ້ເອົາຜົວມາຢູ່ເລີຍ ຜົວໄດ້ຜົວໃໝ່? ບໍ່ ຍັງຜົວໃໝ່ເພິ່ນມາຢູ່ສາລະວັນພີ້ເດ້ເນາະ ຄືນ້ອງບອງນັ້ນກໍປະໃຫ້ນ້ອງນະ ໃຫ້ນ້ອງ ນ້ອງບອງນີ້ປະໃຫ້ນ້ອງສາວ. ແມ່ນໆໆ ແຕ່ເປັນຊື່ ແຕ່ກໍຍັງຊື່ນ້ອງບອງກັບຊື່ນ້ອງ ແລ້ວກໍນ້ອງອີກ ສາມຄົນ ໜັກແໜ້ນ. ແມ່ນໆ. ແລະຄືແລກໆນະ ເພິ່ນວ່າຊິໃຫ້ແບ່ງເຄິ່ງ ເຮືອນ ບໍ່ແມ່ນ ອັນດິນ ດິນ ແລະ ດຽວຊິໃຫ້ທັງຜົວຄືທັງນ້ອງນີ້ ໄດ້ຝັ່ງທີ່ວ່າບໍ່ໄດ້ປູກເຮືອນ ມັນກໍກວ້າງໄດ້ 40 ແມັດ ກວ້າງ ແລະນ້ອງກໍໄປສ້າງເອົາເຮືອນຊານນະ ແຕ່ວ່າໂຕຝັ່ງມີເຮືອນນະ ໃຫ້ທັງເດັກນ້ອຍທັງນັ້ນຊະ ອີ່ຕົນເຂົານະ ນັ້ນ ແລະເພິ່ນເຫັນໂຕນັ້ນແຫຼະ ພຶດຕິກຳນັ້ນຕັດເລີຍ ແນວໃດກໍບໍ່ໄດ້ບາດນີ້. ດຽວນີ້ນີ້ ເພິ່ນລົງແລ້ວຫຼືວ່າຍັງ? ຫຶ? ເພິ່ນລົງແລ້ວແຕ່ເຮືອນ ໄປເບິດແລ້ວ ໄປເບິດແລ້ວ ແມ່ນ ໄປ ນ້ອງນະບໍ່ໄດ້ຢູ່ແລ້ວ ເຮືອນຫຼັງນັ້ນນະ ກັບເມຍນະ ກັບເມຍໃໝ່ນະ. ໄປຢູ່ສາລະວັນ. ບໍ່ແມ່ນ ສາລະວັນຄືນ້ອງບອງ ສາລະວັນ ບອງໄປເອົາຜົວຢູ່ສາລະວັນ. ແມ່ນ ແຕ່ວ່ານ້ອງຕູນນີ້ໄປເອົາເມຍໃໝ່ມາຢູ່ເຮືອນຫຼັງນັ້ນ. ໂພດໂພເນາະ. ປະນ້ອງບອງແລ້ວເອົາເມຍໃໝ່ມາຢູ່. ແມ່ນ ຕັ້ງໂພດເລີຍ. ກໍໂພດຢູ່ ໂພດ ໂພດ ໂພດ. ແບບເຮົາເບິ່ງທຳອິດກໍ ໂອ້ ຊັບຊ້ອນອີ່ຫຼີ. ແມ່ນ ຊັບຊ້ອນ ບັດນີ້ແຫຼະ ຕົວຄລິບທີສອງມັນຕົວຈະ ແມ່ນ ຖ່າຍ ຄັ້ງແລກເພິ່ນວ່າຊິໃຫ້ອ້າຍໄປເອົາເຈລະຈາ ແລ້ວໃຫ້ແບ່ງກັນແບບຊັ້ນ ແຕ່ວ່າເພິ່ນເຫັນພຶດຕິກຳນັ້ນແຫຼະບໍ່ໄດ້ເລີຍ. ກໍເປັນ ແມ່ນເປັນເອື້ອຍຮັກ ເປັນແມ່ຮັກອ້າຍນີ້ແຫຼະ ແຕ່ເພິ່ນບໍ່ຍອມຫັ້ນນະ. ໂດຍໆ ເພິ່ນວ່າຖ້າທາງນັ້ນບໍ່ຍອມແລ້ວແມ່ນເພິ່ນຊິມາເອງ. ຊິມາເອງ ຊິຂຶ້ນໂລງຂຶ້ນສານ ເພິ່ນກໍຊິມາເອງນະ. ໂດຍ ເພິ່ນຊິມາຈັດການ ແຕ່ວ່າອ້າຍເພິ່ນ ຖ້າວ່າອ້າຍເຄຍບໍ່ໄດ້ຫັ້ນນະ. ໂດຍໆ ແຕ່ວ່າອ້າຍກໍເຄຍກໍໄດ້ ກໍໂອເຄ. ເຫັນໄປຮອດໃນບ້ານພຸ້ນເນາະ. ບໍ່ວ່າແຕ່ໃນບ້ານແຫຼະ ເບິດທັງເມືອງພຸ້ນລົງມາ. ທັງເມືອງພຸ້ນ. ມື້ແຕ່ວ່າ ແມ່ນນາຍພັນນາຍພົນນັ່ງຢູ່ຫັ້ນ ຕຳຫຼວດນະ ແຕ່ເພິ່ນບໍ່ໄດ້ໃສ່ຊຸດຕຳຫຼວດ ລະດັບ ເຄື່ອງແບບ ລົງມາເບິດເລີຍໃດ໋ ເປັນພະວາດໃດ໋. ເລື່ອງນັ້ນນະ. ແຕ່ວ່າມື້ອີ່ສັງຂໍຂະມາຫັ້ນວ່າ ແມ່ນມື້ນັ້ນແຫຼະ. ມື້ເວົ້າ ແຕ່ວ່າໃນນະຕອນນັ້ນທີ່ວ່າເປີດຄລິບໄດ້ນະ ເພິ່ນບໍ່ເຂົ້າ. ໂດຍໆ ຜູ້ໃຫຍ່ເພິ່ນບໍ່ຢາກເຂົ້າກ້ອງ. ໂດຍ ເພິ່ນກໍອອກກ່ອນແລ້ວ ໃຫ້ມັນເລື່ອງຈົບ ແລ້ວຄຸຍກັນຕົກແຕກ ແລ້ວກໍເພິ່ນກໍບໍ່ໄດ້ຢູ່ໃນຄລິບນະ. ມີຢູ່ສອງສາມຄົນບໍ່ເຫັນໃນຄລິບ. ແຕ່ວ່າບໍ່ໄດ້ປັບໃໝບໍ່ ຫຼືເທົ່າໃດ? ບໍ່ ອ້າຍບໍ່ໄດ້ເອົາເລື່ອງ ອ້າຍເອງນີ້ແຫຼະ. ບໍ່ໄດ້ເອົາ ອ້າຍບໍ່ໄດ້ເອົາເລື່ອງນະ. ມີແຕ່ວ່າ ເຫັນແຕ່ ມີແຕ່ເພິ່ນ ເຫັນມີແຕ່ໃນຄລິບແບບວ່າຂໍຂະມາ. ແມ່ນ ຖ້າວ່າອ້າຍບໍ່ຍອມກໍເອົາເລື່ອງ ກໍມັນກໍຕ້ອງຍາວຫັ້ນແຫຼະ. ແມ່ນ ມັນບໍ່ຈົບ. ອ້າຍຊິເອົາຈົນພຸ້ນກໍໄດ້ ຕິດຄຸກກໍໄດ້ ແຕ່ວ່າເຮົາກໍຊິເຮັດໄປເຮັດຫຍັງນະ. ເນາະ ມັນອີ່ຕົນ ອີ່ຕົນ ຕົນເມຍ ຕົນເມຍກັບລູກອີກ ເມຍກັບລູກ ເມຍກໍຍັງຖືພາ ເປັນບາບເປັນກຳອີກນະ. ອ້າຍບໍ່ຢາກສ້າງເວນສ້າງກຳ ກໍເລີຍວ່າ ຈັກເດືອນແລ້ວເມຍລະຖືພາ ເຫັນ 5-6 ເດືອນນະບໍ່ ຕະເປາະ. ຈັກໄດ້ວ່າໃຫຍ່ກວ່ານ້ອງບອງບໍ່ໄປຈັກ. ອີຫຍັງ ຄືສ່ຳກັນບໍ່ກັບ ອີຫຍັງໃຫຍ່ກວ່ານ້ອງບອງ? ບໍ່ ໂຕຜູ້ຍິງຫັ້ນນະ. ປາດໂທ້ ໄປສ້າງເວົ້າ ມັນໄປທຽບກັບນ້ອງບອງໄດ້ໃດ ນິດໜ້ອຍໜຶ່ງໃດ ສະລື່ນລູກເບົາລົງໜ້ອຍໜຶ່ງ ດວງຕານະ. ເອົ້າ ຖາມນ້ອງເມກນີ້ບໍ່ເຊື່ອ ໄດ້ວ່າສ່ຳນ້ອງກະເດີຍ. ຮະ? ນ້ອຍອີກ ສ່ຳນ້ອງກະເດີຍ ແຕ່ນ້ອງກະເດີຍຍັງໂຕໃຫຍ່ກວ່ານັ້ນ ໂຕນ້ອຍກວ່ານ້ອງກະເດີຍອີກ. ໂອ້ຍ ອີ່ຫຼີ. ເອົ້າ ເຂົາ ສ່ຳນ້ອງຫານນີ້ ສ່ຳນັ້ນ. ອັນນັ້ນເຂົາບໍ່ໄດ້ໄລ່ບໍ່ ອັນນັ້ນ ໄລ່ຫຍັງ? ອາຍຸອີ່ຫຍັງຫັ້ນ ຕອນຊິເອົາກັນຫັ້ນ. ອ້າວ ບໍ່ຮູ້ແຫຼະ ເຮົາກໍບໍ່ຮູ້ນຳເຂົານັ້ນແຫຼະ. ເວົ້າງ່າຍຄືອັນນັ້ນ ດຽວເດີ ອ້າຍຊິເວົ້າໃຫ້ຟັງ ຄືອັນທາງເມຍນະ ພໍ່ແມ່ກໍແບບວ່າມັນ ແມ່ກໍຕາຍ ພໍ່ກໍໄປຢູ່ເອົາເມຍໃໝ່ ແລ້ວກໍຄືມັນເມຍກໍແບບວ່າມັນບໍ່ມີທີ່ເພິ່ງນະນະ. ບັດນີ້ຄືແບບທາງຜູ້ຊາຍຫັ້ນກໍ ຄືແບບໝໍນີ້ກໍຄືຊິແບບວ່າ ມັນເອົາກໍເອົາຫັ້ນນະ ແບບວ່າມັນບໍ່ມີທີ່ໄປເລີຍ ຈັກຊິເຮັດແບບໃດ. ມັນຈັກຊິເພິ່ງໃຜ ເອື້ອຍກໍໄປແຫຼະ. ເອື້ອຍກໍໄປ. ແບບນີ້ຄືໃຫ້ພໍມີຄົນມາຢູ່ນຳຫັ້ນນະ. ອ້າຍວ່າຄິດວ່າໜ້າຈະເປັນຈັ່ງຊັ້ນ ແຕ່ອ້າຍກໍບໍ່ໄດ້ໄປສອນເຂົາດອກ. ແບບວ່າເລື່ອງຕອນນັ້ນກໍຈົບແລ້ວເນາະ ຈົບ ເຫັນຢູ່ລາວ ເຂົາກໍມາຕົວມື້ ຈົບແລ້ວ ຖ່າຍຫັ້ນ ແຕ່ວ່າບໍ່ໄດ້ໄມ້ໃສ່ໂທດເພິ່ນເນາະ. ອ້າຍບໍ່ໄດ້ຢາກໄດ້ຫຍັງນະ ເງິນຄອງອ້າຍກໍບໍ່ຢາກໄດ້. ແຕ່ວ່າເຮົາເຫັນຢູ່ ແຕ່ເຮົານັບຖືໃຈເຈົ້າອີ່ຫຼີ ຊິຍ່າງເຂົ້າໃສ່ ຊິຍ່າງເຂົ້າໃສ່ ຄັນເຂົາວ່າ ໜຶ່ງ ຖ້າເຈົ້າບໍ່ໄດ້ຖ່າຍຄລິບໃນຕອນນັ້ນ ແລ້ວກະ ບໍ່ຈິດບໍ່ໄດ້ມາຫັ້ນ ຂ້ອຍຢ້ານມີແທ້ໆ. ກໍມີຫັ້ນແຫຼະ ອ້າຍກໍບໍ່ໄດ້ວ່າຮັບປະກັນຕົວເອງເດ້. ຖ້າບໍ່ຈິດບໍ່ວ່າຫ້າມ ຖ້າມາໃກ້ກວ່າຫັ້ນ ອ້າຍກໍໃສ່ໄດ໋. ອ້າຍປ້ອງກັນໂຕເດ້. ໂຕ ຖ້າສົມມຸດ ຖ້າອັນນັ້ນມາເຮັດກ່ອນ ແນວເພິ່ນກໍບໍ່ຍອມເດ້ ຕົວສັດກຳແພງໄປແລ້ວກະໄປພຸ້ນ ແລ້ວກະຍັງເອີດອີກ ຍັງວ່າຊິເອົາ ຊິເອົາຢູ່ຫັ້ນ. ຄືປະເດັນມັນນີ້ ເປີດກ້ອງກໍເປີດນະ. ແຕ່ອ້າຍ ຖ້າວ່າໝໍຍ່າງມາໃສ່ ໝໍລົງມືກ່ອນນີ້ ແນ່ນອນ. ແມ່ນ. ບໍ່ວ່າແຕ່ໃຜແລ້ວ ໂອ້ ຄັນລົງມືກ່ອນນີ້ ເຮົາ ແມ່ນ ບໍ່ຍອມຄືກັນຕົວນັ້ນ. ຄືເຮົາຍຶດຖືແບບເອົາຫຼັກການເປັນມາທີ່ຕັ້ງກ່ອນ. ເວົ້າເລື່ອງກົດໝາຍມາກ່ອນຫັ້ນນະ. ຄືເຮົາຊິເຮັດໃສ່ຈົນຄານຂີ້ດິນໄປກະບໍ່ຜິດ ເຮົາປ້ອງກັນໂຕ. ແມ່ນແລ້ວ. ເຮົາປ້ອງກັນໂຕ ຄັນເຂົາໃສ່ເຮົາກ່ອນ ເຮົາກໍ ແມ່ນ ມີແນວປ້ອງກັນໂຕຫັ້ນແຫຼະ. ແຕ່ວ່າທາງນີ້ກໍເບິ່ງພີ່ນ້ອງເອີຍ ທາງບ່າວຕູນເພິ່ນນີ້ ຢາກຊິມີແນວນັ້ນເດີ. ບໍ່ມີດອກ. ແຮ່ງກຳລັງຊິໄດ້ເຮືອນໃໝ່ໆ ຄັບ. ຕີກັນກໍໄປຕີສອງຄົນກັບນ້ອງບອງກໍໄດ້ ຕີຢູ່ໃນຫ້ອງ. ຢ້ານວ່າຜິດໃຈກັນຫັ້ນແຫຼະ ສອງຄົນເພິ່ນຢ້ານວ່າ ຈັກໜ້ອຍທາງນ້ອງບອງຊິເສຍໃຈອີກວ່າ ບ່າວຕູນເອີຍ ບໍ່ເອົາໃຈວ່າຊັ້ນ. ພີ່ນ້ອງເອີຍເນາະ ມື້ນີ້ກະບ່າວຕຽງເພິ່ນມາແຕ່ເຊໂປນພຸ້ນແຫຼະ ແຕ່ວ່າເພິ່ນວ່າທາງນັ້ນອາກາດກະຍັງວ່າຊ່ຳໆກັນ ແຕ່ວ່າຕອນນີ້ຈັກອົງສາເບິ່ງຫັ້ນ ບ່າວຕູນ ຈັກອົງສາທາງນີ້ ໄດ້ບໍ່ 16 15. ມັນອອກວຽງຈັນນີ້ 23. ຄື 24 ເດ້ 24. ເປັນສີກອງຫວາ? ທ່າແຕງ ເບິ່ງ ເບິ່ງຢູ່ໃນໂທລະ ເຊກອງ. ແຕ່ວ່າຢູ່ເຊກອງແທ້ໆກໍຮ້ອນເດ້ ບໍ່ໄດ້ໜາວເດ້. 20 ຫັ້ນເດ້ ເຊກອງ. ຮ້ອນເລີຍ. 20. ຮ້ານເຊກອງຫັ້ນບໍ່ແມ່ນທ່າແຕງ. 18 ອົງສາ. ທ່າແຕງ 18 ອົງສານີ້ເດ້. ແຕ່ກໍຄືບໍ່ໜາວປານໃດ. ດຶກໆມານີ້ 17 17 17 16 ຮອດ 6 ໂມງເຊົ້າພຸ້ນແຫຼະ. ມື້ອື່ນແດດ ມື້ອື່ນນີ້ ໃຄແນ່ດອກ ແດດມື້ອື່ນນີ້ ພໍດີຊິເຂົ້າໄປບ້ານບ່າວອານົງ ໄປຜູກແຂນນ້ອງເອວາເພິ່ນ. ຕາມແລ້ວນີ້. ໂດຍ ບ່າວຕຽງຊິເຂົ້າມາບໍ່? ຖ້າວ່າເຂົ້າມາຊິກິນເຂົ້າຢູ່ເຮືອນບໍ່ ຫຼືວ່າກິນຢູ່ຮ້ານ? ຖ້າກິນຢູ່ເຮືອນ ຊິຫຸງເຂົ້າໃຫ້ ໂດຍ ແລ້ວກະຕົ້ມໄຂ່. ອັນນ່າ ຟັງເບິ່ງເດີ ກະຊິແວະໄປຈັກເລັກຈັກນ້ອຍຢູ່ ແຕ່ວ່າບໍ່ອັນນັ້ນກໍໄດ້ ເຂົ້ານ້ຳນະ ຂ້ອຍກິນມາແຕ່ເຮືອນ ອັນນ່າ ນ້ອງເມກລະ ບໍ່ເປັນຫຍັງດອກ. ໂດຍ ຂອບໃຈບ່າວໜຸ່ມ. ໄຂ່ ຕົ້ມໄຂ່ລໍ. ຕົ້ມໄຂ່. ບາດນີ້ກໍບໍ່ໃຫ້ເສຍເວລາເດ້ ຈັ່ງວ່າກັນ ພີ່ນ້ອງເອີຍ ເດີນທາງກັບ ບ່າວໂກ້ບາງທີກໍກັບຄືກັນ. ໂດຍ ແລ້ວໄປພຸ້ນ ມື້ອື່ນຈຶ່ງເຈີກັນ. ກັບປາກຊ່ອງບໍ່? ໂດຍ. ໂອເຄ ໂອເຄ. ຈຶ່ງມື້ອື່ນຈຶ່ງເຈີກັນຢູ່ເຮືອນບ່າວອານົງ. ໂດຍ ບໍ່ຮູ້ວ່າຈັກໂມງເດ້ ເພິ່ນຊິເຮັດຜູກແຂນນະ ເຮົາກໍ 8 9 ໂມງນີ້ແຫຼະ. 8 ໂມງເພິ່ນວ່າ ພວກນ້ອງໄປ. ເຫັນແຕ່ເພິ່ນແຊັດມາໃສ່ ເພິ່ນວ່າມື້ອື່ນໃຫ້ລົງມາຜູກແຂນນ້ອງເອວາເພິ່ນນະ ຖ້າ 8 ໂມງກໍພໍດີເຈີກັນ ຊ່ຳນັ້ນກໍໄດ້. ໄປ ໂອເຄ ພີ່ນ້ອງເອີຍ ໄປ ຢູ່ດີມີແຮງເດີ. ໂອ້ຍ ສະບາຍດີເດີ. ສະບາຍດີ. ແລ້ວເຈີກັນ EP ໜ້າ ພີ່ນ້ອງເອີຍ. ໂດຍ ນີ້ກໍຂໍຕົວລາໄປກ່ອນ ບາຍບາຍເດີ ພີ່ນ້ອງເດີ.